ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ຕອນນີ້ທິບກັບແມ່ນ້ອງນິວ ກັບຫຼານໆ ຢູ່ທີ່ບ້ານບຶກດົງ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ທິບຫັ້ນໄປຕັ້ງວາຍກັບຟ້າວແຕ່ມາເນາະ ເພາະວ່າມີງານຕໍ່ມື້ນີ້ວ່າຊັ້ນ ມາງານບຸນຜ້າປ່າ. ມີ FC ທ່ານໜຶ່ງທີ່ວ່າເພິ່ນເປັນຄົນບ້ານບຶກດົງຫັ້ນນະ ເພິ່ນແຊັດມາຫາທິບວ່າ ວັນທີ 28 ຫາມາງານບຸນເດີ ຢູ່ບຶກດົງ ເພິ່ນຊິເອົາບຸນຜ້າປ່າມາ ເພິ່ນວ່າຈັ່ງຊີ້ເນາະ. ທິບກະອ່ານແຕ່ວ່າວັນທີ 28 ກະຄິດວ່າ 28 ເດືອນ 1 ນີ້ແຫຼະພີ່ນ້ອງ. ໄປງານກໍຟ້າວແຕ່ມາ ມານີ້ບັດມາຮອດວ່າຊັ້ນ ບໍ່ມີການກະກຽມອີ່ຫຍັງ ວັດກໍວ່າງເປົ່າຢູ່ພີ່ນ້ອງ ບໍ່ໄດ້ມີອີ່ຫຍັງເລີຍ ບໍ່ມີຕົກແຕ່ງ ແມ້ແຕ່ທາງເຂົ້າບ້ານກໍແປກໆເນາະ ຄືບໍ່ໄດ້ຕົກຕອກຕົກແຕ່ງຫຍັງຫັ້ນນະ. ມີບຸນມັນກໍຕ້ອງມີເນາະ. ອັນນີ້ບໍ່ເຫັນໃຜເລີຍ. ວັນນີ້ກໍເລີຍມາອ່ານເບິ່ງຄືນລະແມ່ນເດືອນ 4 ວັນທີ 28 ມາຕັ້ງແຕ່ເດືອນ 1 28 ພຸ້ນນະ. ໂອ້ຍ 3 ເດືອນຂ້າງໜ້າມາໃໝ່. ອັນກ່ອນຊິອອກມາຍັງຖາມຜູ້ເພິ່ນແຈ້ງຢູ່ໄດ໋ວ່າ ອັນນັ້ນ ຜູ້ເພິ່ນແຈ້ງວ່າ ຖາມເພິ່ນ ຜູ້ຊວນທີ່ມັນນະວ່າແຫ່ຕອນໃດ ແຫ່ຕອນບ່າຍ ຟ້າວກຽມມາໃຫ້ທັນຕອນບ່າຍຂະໜາດເລີຍພີ່ນ້ອງ. ຕາເບິ່ງດູທິບຈົນຊິມື່ນບໍ່ຂຶ້ນແລ້ວເນາະ ຄວາມຢາກນອນຫັ້ນນະ. ເພິ່ນວ່າໄດ້ວ່າ ຫຼັງຈາກເສັດພິທີນະ ເຊີນສາວທິບກິນເຂົ້ານຳ ເພິ່ນຊິເວົ້າວຽກນຳເນາະ. ໄປທີ່ໄຫນໄດ້ ແຜນການ 3 ເດືອນຕໍ່ໜ້າພຸ້ນ. ຕອນນີ້ກໍເລີຍວ່າ ກັບອອກຈາກບ້ານພີ່ນ້ອງ ໄປຢຸດເບິ່ງໂຮງຮຽນໜ້ອຍໜຶ່ງ. ບ້ານນີ້ລະເປັນບ້ານທີ່ເຮົາມາສ້າງໂຮງຮຽນເດ້ພີ່ນ້ອງ ໂຮງຮຽນບຶກດົງ ບ້ານທີ່ມີຄວາມສາມັກຄີໃນການເຮັດວຽກດີນະເດ້ ຢູ່ໄດ້ບໍ່? ແຕ່ວ່າມື້ນີ້ກໍບໍ່ໄດ້ແຈ້ງພໍ່ບ້ານໄດ້ວ່າຊິມາ. ນີ້ແຫຼະບໍ່ແຈ້ງ ຊັ້ນລະ ໂອ້ຍ ບໍ່ ຄັນແຈ້ງນີ້ລາວກໍຊິວ່າ ເອົ້າ ມັນບໍ່ມີງານ ເຮົາກໍຊິບໍ່ໄດ້ມາ. ອັນນີ້ຈົນມາຮອດແລ້ວພີ່ນ້ອງ ເຕະຫົວຕົວເອງ. ດຽວພໍດີມາມື້ນີ້ ຊິໄປເລາະຕະຫຼາດນັດ ຕະຫຼາດນັດອັນໜຶ່ງນະ ບໍ່ເຄີຍໄດ້ມາເລີຍ ເພາະວ່າມັນເປັນຕອນແລງຂອງວັນພຸດລະ ເຮົາບໍ່ເຄີຍມາວຽກທາງນີ້ວັນພຸດເລີຍເນາະ 2-3 ປີກ່ອນເນາະ ມີແຕ່ຖືກວັນອື່ນ. ນີ້ກໍເລີຍວ່າຊິໄປແວ່ຢູ່ວັນນັ້ນ. ຢ່າແມ່ນຄືຫັ້ນແຫຼະພີ່ນ້ອງ ມື້ນີ້ກໍແຕ່ງໂຕມາແຫ່ຜ້າປ່າເນາະ ແຕ່ວ່າໄປແຫ່ຕະຫຼາດນັດຊະ. ດຽວໄປເຈີກັນທີ່ຕະຫຼາດນັດ. ຕອນນີ້ມາແວ່ທີ່ຕະຫຼາດນັດ ຈັກບ້ານນີ້ ບ້ານດົງດອກໄມ້ນີ້ພີ່ນ້ອງ ຂ້າງວັດດົງດອກໄມ້ນີ້ ໄປຜິດງານບຸນແລ້ວກະເລີຍມາທາງນີ້ ກໍເລີຍມາເລາະວັນນີ້. ມາເບິ່ງເດີ ຊິເຈີພໍ່ຄ້າຄົນເກົ່າອີກບໍ່ ເພາະວ່າຕະຫຼາດແຕ່ລະບ່ອນນີ້ມັນກໍຊິບໍ່ແມ່ນມື້ດຽວກັນເດ້ ເຈົ້າກໍຊິເຮັດສະຫຼັບມື້ກັນໄປ. ແມ່ຄ້າກໍຄົນເກົ່າແຫຼະພີ່ນ້ອງ ທີ່ວ່າໄປຂາຍຢູ່ຕະຫຼາດນັ້ນ ບ່ອນນັ້ນບ່ອນນີ້. ມາເບິ່ງເດີວ່າບ່ອນນີ້ນະເພິ່ນຂາຍຫຍັງແດ່. ອັນນີ້ກໍຊິເປັນພວກເຄື່ອງແຊ່ເຢັນເນາະ ເປັດ ໄກ່ ກາ ລູກຊອກ ລູກຊີ້ນ ມະຂາມຫວານ. ອັນນີ້ຈັກປາຫຍັງ ປາ ງາມແທ້. ອັນຕີພູດເທົ່າໃດ ປາຫຍັງອັນນີ້? ອັນນີ້ ປາພັນ ປາພັນ ເອື້ອຍ ປາແຊບອັນນີ້ຫາ. ພູດຈັກພັນນະ? ໄດ້ງາມບໍ່ງາມ ແຕ່ວ່າໄກ່ເຖົ້າເຮີ້ຍ. ວ້າ ເຖົ້າເດີໄກ່ ແຮງເຖົ້າແຮງມັນໄກ່. ບໍ່ ມັນຫຍາບ. ກ່ອງເທົ່າໃດນີ້? 20,000 ກີບ. ໂອ້ ກ່ອງ 20,000 ປາພັນເນາະ. ຍັງ ດຽວລໍເບິ່ງກ່ອນ. ຈານລະ 20,000. ແລ້ວທາງນີ້ເປັນເຂົ້າປຸ້ນບີບ ນີ້ກະຂອງກິນພ້ອມເສີບ. ອັນນີ້ຫັ້ນ ຂຽງໝູນີ້ ຕາມຕະຫຼາດສົດຫັ້ນແຫຼະເນາະ ແຕ່ວ່າເພິ່ນເປີດບໍ່ທຸກມື້. ນີ້ກໍເປັນຂົ້ວໝີ່ ໄອ້ນ້ຳຫວານ ຂະໜົມ. ໂອ້ ທາງນີ້ເປັນເທົາ ໂອ້ ເທົາງາມໆ. ຖ້າຊິເຈົ້າເອົາໜ້າຈະກ່ອງລະປະມານ 7 ບາດ ເອີຍ 17 ບາດ. ນີ້ຜູ້ ນີ້ເຄື່ອງຕຳ ເຫັດເຟືອງກໍມີ. ນີ້ຜັກ ປ້າ ທິບກໍບໍ່ເຄີຍມາຕະຫຼາດນີ້ຈັກເທື່ອເດ້ນີ້ພີ່ນ້ອງ. ເອີຍ ໜ້າຈະມາຄັ້ງໜຶ່ງບໍ່ກັບແມ່ມິກກີ້. ນັ້ນ ນີ້ເປັນສາລີ. ຄົນກໍຊິມາຈັບຈ່າຍໃຊ້ສອຍ ເປັນລຸ້ນໆຫຼາຍໆແລ້ວ. ໂອເຄ ຜັກ ເອົາຂວດອອກມາຕົວນີ້ເດີ ສອງອັນນີ້. ເອີ ຕຳຫົວແລ້ວ. ດຽວເພິ່ນຈະຂາຍແບບນີ້. ກະບວກ ກະບວກ ບວກຂົ້ວແລ້ວເດ້ ໂອ້ ຫົວນີ້ ມັນກໍເປັນຮ້ານໝາກໄມ້. ໂອ້ ສະຕໍເບີຣີເປັນຕາແຊບເລີຍພີ່ນ້ອງ ໝາກເງາະ ໝາກເງາະ ພີ່ ຜັກ ເພິ່ນເກັບມະຂາມ ມະຂາມສົ້ມ. ອ້າວ ມາຜິດທາງແລ້ວນີ້ເນາະ. ອັນນີ້ເປັນຂອງກິນສຸກ ອັນນີ້ເນາະ ຕົ້ມເຄື່ອງໃນເດີພີ່ນ້ອງເດີ. ນີ້ກໍເປັນຊີ້ນໝູ ໂອ້ ຊີ້ນໝູງາມໆເດ້. ໂລເທົ່າໃດຊີ້ນໝູ? ບໍ່ອ້າຍ ຊີ້ນໝູໂລເທົ່າໃດ? ຊີ້ນໝູໂລ 90 ເນາະ. ໂອ້ ຊີ້ນໝູງາມເດ້ລະ. ງາມເນາະ. ເອີ ຂາຍໃໝ່ໆເດ້ລະ ຕື່ມນຳເດີ. ເຈົ້າ ຊີ້ນໝູສົດ ໆ ຂາຍຢູ່ແລ້ວນີ້ ຕື່ມນຳເດີ. ງາມເດ້ ເປັນຄົນເອົາໃຈລູກຄ້ານີ້. ອັນນີ້ກະຕິບເຂົ້າ ນີ້ຖົ່ວດິນຕົ້ມ ອັນນັ້ນ ມີເສື້ອຜ້າ. ມີໝົດເຄື່ອງໃຊ້ຂອງສອຍພີ່ນ້ອງ. ອັນນີ້ວັດດົງດອກໄມ້ ອັນນີ້ແມ່ນທາງໄປຫານ້ອງມິກກີ້ ນີ້ທາງໄປບ້ານໄຜ່ລ້ອມ ໄປທາງນີ້ ທາງໄປບ້ານອີ່ສັງກໍທິບລືມລະ ບ້ານລຸງຄື. ເຫັນອັນນີ້ເປັນຕາແຊບ. ໃຈ້ຫຍັງນີ້? ກ້ວຍບໍ? ກ້ວຍມັນບໍ? ຂາຍຈັ່ງໃດ? ເອີ ເອົາ 20 ແດ່ ປົນກັນ ເປັນຕາແຊບ. ບໍ່ມີເຜືອກເນາະ. ມັນສູງ ມັນແພງ. ເອີ ເຜືອກແພງໃນຍາມນີ້ ນີ້ພີ່ນ້ອງ ເປັນຕາແຊບ ຄືຊິກອບ ກອບ. ຕາຈຶ່ງຢາກຫຼັບລະ ຕາຢາກຫຼັບ. ຄິດມາແລ້ວກໍຢາກຫົວຂວັນເຈົ້າຂອງເບິ່ງດູພີ່ນ້ອງ ແຕ່ງໂຕມາເລາະຕະຫຼາດນັດ. ມື້ນີ້ຫັ້ນນະ ເຮົາບໍ່ໄດ້ມາຜິດງານໃດພີ່ນ້ອງ ແຕ່ວ່າເຮົາມາຜິດວັນຜິດມື້ຊື່ໆຫັ້ນນະ. ນີ້ແມ່ນອາການຂອງຄົນເບີ ຄົນບໍ່ໄດ້ນອນ ຄົນບໍ່ໄດ້ພັກຜ່ອນ. ເມື່ອຄືນນີ້ນອນບໍ່ໄດ້ເຕັມອີ່ມ ແລ້ວກໍເປັນເບີໆ ແລະອີກຢ່າງກໍຄືເບິ່ງບໍ່ລະອຽດ ກໍເລີຍວ່າມາຜິດວັນນັ້ນເອງ. ກໍມາເລາະຕະຫຼາດເລີຍຊະ ມາທາງນີ້. ຫຼັງຈາກນັ້ນກໍແມ່ນ້ອງນິວເຫັນວ່າທິດບາຫາເອົາລົງວ່າມີງານຢູ່ບ້ານຕາແລວພີ່ນ້ອງ ບ້ານຕາແລວໃໝ່ ຫຼືວ່າບ່ອນທີ່ມາເລາະຕະຫຼາດນັດຕະຫຼອດຫັ້ນເດ້. ບ່ອນຫັ້ນຫາເພິ່ນມີງານ ຕອນເຮົາຂີ່ລົດໄກມາກໍເຫັນແບບວ່າ ເອີ ເພິ່ນຄືຕົກແຕ່ງ ຄືມີງານບຸນນີ້ແຫຼະ ແຕ່ກໍບໍ່ຮູ້ວ່າມີງານ ຈົນເຫັນທິດບາງເອົາລົງ ກໍເລີຍແບບຂາມາ ກໍເລີຍມາແວ່ນີ້ແຫຼະພີ່ນ້ອງ. ອັນນີ້ລະແມ່ນງານທີ່ວ່າເພິ່ນເຮັດທາດໃໝ່ຫັ້ນນະ ແລ້ວກໍເພິ່ນກໍຊິມາໄຫວ້ມາແຫ່ ແລ້ວກໍມາທຳພິທີ ກໍເລີຍວ່າຖືໂອກາດມາເລາະບ່ອນນີ້ເລີຍພີ່ນ້ອງ. ເຮົາກໍໄດ້ມາຮ່ວມບຸນນຳເພິ່ນ ແຕ່ງໂຕມາມື້ນີ້ບໍ່ເສຍຫຼ້າໄດ໋ນີ້ນະ ພໍດີມາຖືກງານບຸນອີກບ່ອນໜຶ່ງ. ໃນຄລິບງານບວດນ້ອງຊາຍນັ້ນ ທິບໄດ້ເວົ້າວ່າມີຄູບາອົງໜຶ່ງທີ່ວ່າເພິ່ນເດີນທາງມາຈາກຕາແລວມາຮ່ວມໃນງານຄັ້ງນີ້ພ້ອມຫັ້ນນະພີ່ນ້ອງ ລະແມ່ນເພິ່ນຢູ່ວັດຕາແລວແຫ່ງນີ້ ແລະເພິ່ນກໍຄືຍາຄູຄອນອົງທີ່ທິບໝາຍແດງໄວ້ນີ້ເດ້ພີ່ນ້ອງ. ທິບກໍບໍ່ໄດ້ມານີ້ດົນແລ້ວເດ້ພີ່ນ້ອງ. ຮອບຮຽບຮ້ອຍ ຕອນນີ້ກໍເຂົ້າສູ່ພິທີ. ຄູບາເພິ່ນຈະເຮັດພິທີທາງດ້ານໃນ ສ່ວນໂຍມແມ່ນອອກມາປະຈຳຢູ່ທາງດ້ານນອກ. ແລ້ວກໍຕອນນີ້ເພິ່ນກໍເກັບໄມ້ຮຽບຮ້ອຍແລ້ວ. ເຮົານະບໍ່ໄດ້ໃສ່ໄມ້ພີ່ນ້ອງ ແຕ່ວ່າເຮົາຖວາຍເປັນເງິນໄປລະ. ອິມິນາ ສະກາເລນະ. ຕອນນີ້ກັບມາຮອດເຮືອນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ທີ່ເຮົາໄປແວ່ວັດຕາແລວຫັ້ນລະແມ່ນງານອັນ ເພິ່ນສ້າງທາດແລ້ວຫັ້ນນະ ເພິ່ນກໍເລີຍມາແຫ່ອ້ອມທາດ ທຳພິທີທີ່ວ່າເຮັດທາດແລ້ວ. ແລ້ວກໍຕອນນີ້ກໍກັບມາ ທີ່ຈິງຫັ້ນນະພີ່ນ້ອງ ເປັນອັນ ນ້ຳທິບອ່ານບໍ່ລະອຽດຕິ ທິບຄິດວ່າເດືອນນີ້ໄດ໋ ງານບຶກດົງຫັ້ນນະ ວັນທີ 4 ເດືອນ 4 ວັນທີ 28 ທິບໄປຄິດວ່າ 28 ເດືອນ 1 ນີ້ 28 ເດືອນນີ້ເນາະ ທີ່ແທ້ບໍ່ແມ່ນ. ນັ້ນແຫຼະພີ່ນ້ອງ ແລ້ວກໍພໍດີອັນໄປເລາະຕະຫຼາດ ມາຮອດຕາແລວຫັ້ນ ພໍດີມີງານໃນຫັ້ນ ກໍເລີຍເຂົ້າຫັ້ນ ແລ້ວກໍມານີ້ເນາະ ໄປແຫ່ນຳເພິ່ນ ແລ້ວກໍອອກມາ ປະມານນີ້ພີ່ນ້ອງ. ອຸດສ່າອັນກັບມາຈາກວຽງຈັນໄດ໋ນີ້ ຄິດວ່າເດືອນນີ້ ໄປວຽງຈັນກໍຟ້າວມາເນາະ ຟ້າວມາ ຍ້ອນມີງານໂຕນີ້ແດ່ແຫຼະ ແລ້ວກໍນ້ອງຊາຍຢາກໃສ່ລົດນະ. ແຕ່ທີ່ຈິງມັນບໍ່ແມ່ນເດືອນນີ້ ເດືອນພຸ້ນ ຊັ້ນຍັງບໍ່ທັນໄດ້ມາສ່ຳໃດນີ້ພີ່ນ້ອງ ແຕ່ຢ່າຫົວ. ປະມານນີ້ພີ່ນ້ອງ ສຳລັບມື້ນີ້ ຖືວ່າມື້ນີ້ຂີ່ລົດຫຼິ້ນໄປເລາະ ຖ່າຍຄລິບໄປເລາະຕະຫຼາດນັດເນາະ. ກໍໄດ້ທຳບຸນຄືກັນມື້ນີ້. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ.